ປກສ ແຂວງຄຳມ່ວນ ຈັບຕົວກຸ່ມແກ້ງປຸ້ນຊັບສາຍໄຟ 13 ຄົນ ພ້ອມຜູ້ຮັບຊື້ມາດຳເນີນຄະດີ. ປກສ ແຂວງຄຳມ່ວນລາຍງານວັນທີ 5 ກຸມພາ 2026 ຜ່ານມານີ້, ເຈົ້າໜ້າທີ່ ປກສ ແຂວງຄຳມ່ວນ ໄດ້ນຳຕົວຜູ້ຖືກຫາ 13 ຄົນ ໄປຈຳລອງເຫດການຄືນ ໃນຫຼາຍຄະດີຮ່ວມກັນປຸ້ນຊັບສາຍໄຟທອງແດງ, ໂດຍໄດ້ຮັບການແຈ້ງເຫດຈາກພະນັກງານໂຮງງານ, ສາມາດຈັບໄດ້ໜຶ່ງຄົນ, ຖືກຈັບຕົວວັນທີ 13 ທັນວາ 2025 ຊື່ທ້າວຄຳດີ ກາສີຫາລາດ ອາຍຸ 33 ປີ ອາຊີບປະຊາຊົນຢູ່ບ້ານປາກຊ່ອງ ເມືອງມະຫາໄຊ ແຂວງຄຳມ່ວນ. ຜູ້ກ່ຽວໄດ້ຮັບສາລະພາບວ່າ ໄດ້ລົງມືປຸ້ນເອົາສາຍໄຟຟ້າ ພ້ອມກັບກຸ່ມແກ້ງພັກພວກ ຢູ່ໂຮງງານຄຳມ່ວນອຸດສາຫະກຳທໍ່ແທ້. ວັນທີ 14 ທັນວາ 2025 ສາມາດກັກຕົວພວກຮ່ວມຂະບວນການໄດ້ອີກ 12 ຄົນຄື ທ້າວຄຳໃບ ໜູພອນ ອາຍຸ 27 ປີ, ທ້າວນາລີ ສຸດທິດຳລົງ ອາຍຸ 29 ປີ ແລະ ທ້າວເລີງ ໜູພອນ ອາຍຸ 28 ປີ. ທັງສາມຄົນເປັນປະຊາຊົນຢູ່ບ້ານຕະຫຼາກ ເມືອງຍົມມະລາດ ແຂວງຄຳມ່ວນ. ທ້າວພິມມະສອນ ສິນທະວົງ ອາຍຸ 33 ປີ ປະຊາຊົນຢູ່ບ້ານຄຳບຸນ, ທ້າວຈອຍ ພຸດທະວົງ ອາຍຸ 23 ປີ ປະຊາຊົນຢູ່ບ້ານນາໄກ່ເຄ່ຍ, ທ້າວບຸນເພັງ ຈັນທະວົງ ອາຍຸ 29 ປີ ປະຊາຊົນຢູ່ບ້ານຈອມເພັດ, ທ້າວສີວາ ແກ້ວດວງບຸດດີ ອາຍຸ 33 ປີ ປະຊາຊົນຢູ່ບ້ານໂພນສະໜາມ, ທ້າວຂວັນໃຈ ກາພູຄຳ ອາຍຸ 31 ປີ ປະຊາຊົນຢູ່ບ້ານສັນຕິສຸກ ເມືອງທ່າແຂກ ແຂວງຄຳມ່ວນ, ທ້າວຈ້ອຍ ທົນລະມີ ອາຍຸ 30 ປີ ເປັນປະຊາຊົນບ້ານນາບຶງ ເມືອງເຊບັ້ງໄຟ, ທ້າວພູທອນ ສຸວັນນະສິງຄຳ ອາຍຸ 38 ປີ ປະຊາຊົນຢູ່ບ້ານວັງຫົວປາ ເມືອງຫີນບູນ ແຂວງຄຳມ່ວນ, ທ້າວກະປູ ຂຽນວິໄລ ອາຍຸ 30 ປີ ປະຊາຊົນຢູ່ບ້ານເວີນ ເມືອງໄຊບູລີ ແຂວງສະຫວັນນະເຂດ. ພວກກ່ຽວໄດ້ຮັບສາລະພາບວ່າ ໄດ້ຮ່ວມກັນລົງມືກໍ່ເຫດປຸ້ນຊັບສາຍໄຟແທ້. ໃນການລົງມືກໍ່ເຫດແຕ່ລະຄັ້ງ, ພວກກ່ຽວແມ່ນໄດ້ນຳໃຊ້ພາຫະນະອາວຸດ ແລະ ອຸປະກອນຄື ລົດກະບະຍີ່ຫໍ້ຮຸນໄດສີຟ້າ ປ້າຍທະບຽນ ກກ 3174 ຄຳມ່ວນ ເຊິ່ງເປັນລົດຂອງທ້າວຄຳດີ, ປືນແກັບຈຳນວນສອງກະບອກ, ປືນລົມໜຶ່ງກະບອກ, ຄີມເຫຼັກຕັດສາຍໄຟຟ້າສອງອັນ, ມີດຄັດເຕີສອງອັນ, ພ້າໜຶ່ງດວງ, ມີດປາຍແຫຼມຈຳນວນສາມດວງ, ໄມ້ຄ້ອນກົມຍາວປະມານ 80 ຊັງຕີແມັດຄົນລະອັນ. ວັນທີ 30 ມິຖຸນາ 2025 ພວກກ່ຽວໄດ້ລົງມືປຸ້ນເອົາສາຍໄຟຟ້າຢູ່ໂຮງງານບົດຫີນ ບໍລິສັດຊີໂນ ຕັ້ງຢູ່ບ້ານໂພນງາມ ເມືອງທ່າແຂກ ແຂວງຄຳມ່ວນ. ພາຍຫຼັງໄດ້ສາຍໄຟແລ້ວ, ເອົາໄປປອກເອົາທອງແດງໄດ້ຈຳນວນ 210 ກິໂລກຣາມ ແລ້ວເອົາໄປຂາຍໃຫ້ຮ້ານຮັບຊື້ເສດເຫຼັກ ໄດ້ເງິນທັງໝົດ 37 ລ້ານ 8 ແສນກີບ. ວັນທີ 28 ຕຸລາ 2025 ໄດ້ປຸ້ນເອົາແຮ່ທາດຢູ່ບໍລິສັດໂຮງງານຫຼອມໂລຫະລາວລີເຊີງ ຈຳກັດຜູ້ດຽວ ຕັ້ງຢູ່ບ້ານທົ່ງຂາມ ເມືອງບົວລະພາ ແຂວງຄຳມ່ວນ. ພວກກ່ຽວແມ່ນໄດ້ໃຊ້ປືນແກັບຍິງຂູ່ໜຶ່ງນັດ ແລ້ວຈັບເອົາກຳມະກອນຈີນໜຶ່ງຄົນ ແລະ ກຳມະກອນລາວໜຶ່ງຄົນ ມັດມືໄຂວ້ຫຼັງໄວ້ ແລ້ວພາກັນຊອກຄົ້ນຫາເຫຼັກ, ທອງ, ສາຍໄຟ ແຕ່ບໍ່ໄດ້ວັດຖຸ ຈຶ່ງໄດ້ພາກັນເອົາຕົວຫຼົບໜີ. ວັນທີ 2 ທັນວາ 2025 ຮ່ວມກັນໄປປຸ້ນເອົາສາຍໄຟຟ້າຢູ່ບໍລິສັດລາວຈະເລີນ ຕັ້ງຢູ່ບ້ານໂພນງາມ ເມືອງທ່າແຂກ ແຂວງຄຳມ່ວນ ໂດຍໄດ້ໃຊ້ປືນລົມຈີ້ຄົນຍາມຂອງບໍລິສັດສອງຄົນ ແລ້ວພາກັນເອົາຄົມເຫຼັກໃຫຍ່ຕັດສາຍໄຟຟ້າຈຳນວນຫຼາຍເສັ້ນ, ແກັບໝາກຜາຈຳນວນ 18 ມັດ, ມັດລະ 100 ອັນ, ພັດລົມໃຫຍ່ໜຶ່ງອັນ. ຈາກນັ້ນໄປປອກເອົາທອງແດງໄດ້ 1,025 ກິໂລກຣາມ, ຂາຍໄດ້ເງິນທັງໝົດ 210 ລ້ານ 1 ແສນ 25 ພັນກີບ. ວັນທີ 5 ທັນວາ 2025 ໄດ້ຮ່ວມກັນໄປປຸ້ນເອົາສາຍໄຟຟ້າຢູ່ໂຮງງານຄຳມ່ວນອຸດສາຫະກຳທໍ່ ຕັ້ງຢູ່ບ້ານນາແງວ ເມືອງທ່າແຂກ ແຂວງຄຳມ່ວນ, ໄດ້ທອງແດງ 430 ກິໂລກຣາມ, ຂາຍໄດ້ເງິນ 90 ລ້ານ 3 ແສນກີບ. ພາຍຫຼັງຂາຍທອງແດງທີ່ປຸ້ນມາແຕ່ລະຄັ້ງ ແມ່ນໄດ້ແບ່ງກັນໄປໃຊ້ຈ່າຍຫຼິ້ນກິນຈົນໝົດ. ນອກນັ້ນ, ທາງເຈົ້າໜ້າທີ່ວິຊາສະເພາະຍັງໄດ້ຂະຫຍາຍຜົນເຂົ້າກັກຕົວທ້າວ ຫງວຽນ ໄຫເກືອງ ອາຍຸ 36 ປີ, ສັນຊາດຫວຽດນາມ, ພັກເຊົາຢູ່ບ້ານເລົ່າ ເມືອງມະຫາໄຊ ແຂວງຄຳມ່ວນ ໃນຂໍ້ຫາການຊຸກເຊື່ອງການຊື້ຂາຍຊັບຢ່າງຜິດກົດໝາຍສາຍໄຟຟ້າ. ປັດຈຸບັນ, ເຈົ້າໜ້າທີ່ພວມສະຫຼຸບສຳນວນຄະດີ ສົ່ງອົງການໄອຍະການຟ້ອງສານຕັດສິນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ.